ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທັງຝັ່ງລາວ ທັງຝັ່ງໄທ ຫຼື ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ຕອນນີ້ກໍຄຶ້ມຝົນເນາະ ແມ່ເຖົ້າເພິ່ນຍ່າງມາສາກໂຄມ ຫຼືວ່າສາກໄຟສາຍ. ແມ່ນ້ອງໂຕໂນ່ມາເສຍຫຍ້າ. ສະບາຍດີແມ່ນ້ອງໂຕໂນ່. ໂດຍ ສະບາຍດີ. ຍັງບໍ່ທັນໄດ້ອາບນ້ຳເລີຍ ເສຍຫຍ້າກ່ອນ ກິນເຂົ້າແລ້ວ. ນີ້ເນາະ ໄມ້ໄຜ່ ເຮົາກໍຊິໄປຕັດ. ເບິ່ງກໍຄຶ້ມຝົນນີ້ ມືດຢູ່. ໂທຫາພໍ່ເຖົ້າກໍປິດເຄື່ອງ ກັບໂທຫາແມ່ເຖົ້າແກ້ວ ພໍ່ເຖົ້າຄູນ. ຮະ? ເອົ້າ ກະຕອບແມ່ເຖົ້າບໍ່ເຫັນຜ້າ. ລົມບໍ? ລົມພັດໄປຄືນນີ້. ເອົາແລ້ວ. ແມ່ເຖົ້າໄປໃສ? ໄປຕັດໄມ້. ຕັດໄມ້ຢູ່ໃສ? ໄປທາງເຕົາຖ່ານນີ້ບໍ? ໄປທາງທົ່ງນາ. ຕອບເຈົ້າ. ລົມພັດໄປຄືນນີ້ບໍ? ລົມພັດໄປຄືນ ລົມພັດໄປຄືນ. ລົມພັດໄປ. ເອີຍ ລົມມາບາດດຽວໜຶ່ງ ຝົນໄມ່ຕົກຈັກເມັດດອກ. ໂອ້ ມີແຕ່ລົມຊື່ໆບໍແມ່ເຖົ້າ? ມີແຕ່ລົມຊື່ໆ. ໂອ້ຍ ໄຂຜ້າແທງໄວ້ກ່ອນເດີ. ຢ້ານຝົນຕົກເນາະ. ຄືນນີ້ມາເຮົາເອີ້ນໃສ່ ໄດ້ຍິນບໍ່? ໄດ້ຍິນນະ. ບໍ່? ແມ່ນຫຍັງມາເອີ້ນເຮົາວ່າ 10 ໂມງແລ້ວ. ເອີ ຢ້ານຈະນອນ. ຫາຖັງມາລອງນຳແມ່ເຖົ້າ ຖ້າມັນລົ້ນ. ມິດເອົາໄມ້ສອງ ມັນກໍລົ້ນໄດ້ນະ. ເພິ່ນມາສົ່ງນ້ຳໃຫ້ເຂົາ. ມາສົ່ງນ້ຳໃຫ້ເຂົາແລ້ວ. ຍັງບໍ່ທັນໄດ້ຂາຍບໍ່ຖ່ານເຈົ້ານີ້? ອອກມາແລ້ວ. ວ່າຝົນຊິຕົກ ວ່າຊິໄດ້ນ້ຳກໍບໍ່ໄດ້ເນາະ ຄືນນີ້ເນາະແມ່ເຖົ້າ ຝົນກາຍ. ເອີ ຖ່ານເຈົ້າຍັງບໍ່ມີໃຜເອົາເລີຍ. ບ່ອນກະຕ໊ອບໃໝ່ແມ່ເຖົ້າ ແມ່ເຖົ້າເຮັດເອງ ພໍໄດ້ນອນ. ຝົນບໍ່ໄດ້ສາດຕິ? ຝົນ ເອີ ພັກຜ່ອນກ່ອນເນາະ. ຂາຍຖ່ານແລ້ວ ແລ້ວຊິເມືອບໍ່ ຫຼືວ່າຢູ່ພີ້ກ່ອນ? ມານອນຕາກພັດລົມກ່ອນ. ຢ່າລືມກິນເດີ ນ້ຳເຮັດລະບອຍ ສົ່ງກິນອີກເດີ. ຜົນງານແມ່ເຖົ້າເຮັດກະຕ໊ອບນ້ອຍ ພໍໄດ້ນັ່ງເຢັນ. ຕັດໄມ້ກົມເອົາແມ່ເຖົ້າ ຕັດໄມ້ກົມມາພັງຫຼັກເອົາ. ເມືອບ້ານພໍ່ເຖົ້າຄູນນີ້ ເມືອເຮັດນາ ຍັງບໍ່ທັນມາ ເດືອນ 8 ຈັກໜ້ອຍແລ້ວນີ້ ຈັກໜ້ອຍກໍມາ ໂທກໍບໍ່ໄດ້ ປິດເຄື່ອງ. ຈັກວ່າຢູ່ບ້ານຝົນຕົກບໍ່ຈັກເນາະ ໂທຫາພໍ່ເຖົ້າຄູນບໍ່ໄດ້ ປິດເຄື່ອງຫຼາຍມື້ໄດ໋. ບົດຢູ່ນີ້ ຊິຕົກບໍ່ນີ້ແມ່ເຖົ້າເຈົ້າ ຫຼືວ່າກາຍ? ອໍ ມັນກໍຕົກມາທາງໄທ. ທາງໄທນະຕົກ ທາງເຮົານີ້ຍັງຄຶ້ມຢູ່. ມັນບໍ່ເຂົ້າຫວຽດນາມແຮງໆ ມັນບໍ່ເຂົ້າເຮົາດອກ. ແມ່ນລະ. ມັນລົງທະເລຈີນໃຕ້ດຽວນີ້ ມັນຝົນນະ ແຕ່ວ່າຄວບໆຢູ່ໜ້ອຍໜຶ່ງ ຫວຽດນາມ. ດິນກະຊັ້ນ ໄປເບິ່ງງານໄປດິນ. ໄປດິນເລີຍ ຄືວ່າໄຫ້ກໍໄປດິນ ແລ້ວກໍໄປຖ່າຍມາ ແລ້ວກໍອາບ ພໍດີເຕັມ ພໍດີລົ້ນ. ອາບນ້ຳແລ້ວຍັງໄດ້ມາ ກໍເລີຍຈັ່ງປິດຝາໃຫ້. ຍັງໄຄເດ້. ອາບນ້ຳນີ້ສາມເທື່ອ. ຮ້ອນແມ່ນບໍ່ແມ່ເຖົ້າ? ຮ້ອນນັ້ນ ຄັ້ງທີສອງກໍໄປເປັກນ້ຳເພິ່ນອາບ ມີສອງເທື່ອສາມເທື່ອ ອັນແດດນັ້ນວ່ານີ້ນະ. ໂອ້ ເຂົາເວົ້າ ນີ້ກໍເປັນຕາຕາຍອັນນີ້ເດີ ແມ່ເຖົ້າ. ດີແລ້ວ ແນະນຳໃຊ້ແມ່ເຖົ້າເອີຍ. ດີແລ້ວ ດີໃຈທີ່ໄດ້ເງິນໃຊ້ ມັນຢູ່ນີ້ໄດ້. ອັນກອກນ້ຳເອົາສັງກະສີ ແລ້ວກໍເອົາລວດມາໂອບເອົາ. ເຮັດອັນນັ້ນແລ້ວ. ແບບນັ້ນກໍໄດ້. ເຮັດອັນນັ້ນແລ້ວ. ເຂົາຈຶ່ງບໍ່ແກ່. ອັນນີ້ ແບບເວລາແລ້ວແລ້ວກໍມັດໄວ້. ມັນຮ້ອນ ພວກເຈົ້າກໍ ຮ້ອນເອົາເນາະແມ່ເຖົ້າ. ມັນຮ້ອນແລ້ວ ພວກເຈົ້າກໍອາບດຸເດ້ ມັນດີໄວ ມັນຮ້ອນ. ແມ່ນນະ. ຮ້ອນກໍອາບໂລດແມ່ເຖົ້າເອີຍ. ແລ້ວອາບ ນ້ຳມັນເຮລະບອຍເບິດລະບໍ່ ສົ່ງກິນອີກ. ຍັງ ສົ່ງກິນອີກເດີ ມັນເອົານີ້ ມັນເອົາຂຶ້ນນີ້ ສົ່ງກິນໂລດ. ຢູ່ນຳນ້ຳເລີຍເດ້. ໄປນ້ຳຢູ່ໃດເລີຍ ມື້ເຊົ້າໜຶ່ງໄປອາບເລີຍ. ດີໃຈແລ້ວແມ່ເຖົ້າເອີຍ ໄດ້ນ້ຳໃຊ້. ໂອ້ຍ ໄດ້ນ້ຳໃຊ້ວ່າ ພໍດີເຕັມ. ມື້ນີ້ວັນທີ 4. ວັນທີເທົ່າໃດແລ້ວ? ທີ 4. ຂ້ອຍວ່າທັນໄດ້ຮອດວັນທີ 30 ຮອດວັນທີ 4 ແລ້ວ. ວັນທີ 4 ແລ້ວ. ວັນທີ 4. ວັນທີ 4 ມັນຮ້ອນ ເຮົາອາບໂລດ ເວລາຮ້ອນອາບ ແລ້ວກໍມັນເຢັນໃນນ້ຳບາດານເນາະ. ມັນເຢັນແມ່ເຖົ້າເອີຍ. ຝາກຂອບບຸນຂອບຄຸນສາວວັນນີ້ ທີ່ເພິ່ນຊື້ນ້ຳໃຫ້ໃຊ້ແມ່ເຖົ້າ. ຂອບບຸນຂອບຄຸນສາວວັນເດີ ຊື້ນ້ຳໃຫ້ແມ່ຕູ້ເດີ ໃຫ້ຢູ່ດີມີແຮງເດີ ສາວວັນເຈັບບໍ່ໄດ້ໄຂ້ບໍ່ມີເດີ. ສຸຂະພາບແຂງແຮງ ໃຫ້ຢູ່ດີມີແຮງເດີ ຫາສິ່ງໃດກໍໃຫ້ເຈົ້າໄດ້ສິ່ງນັ້ນເດີ ສາວວັນເດີ ສາວວັນແມ່ຕູ້ ປອດໄພ ໃຫ້ລ່ຳໃຫ້ລວຍ ໝັ້ນຍືນກັນເດີ. ໂດຍ. ຈະໝັ້ນຄືກັນເດີ. ໂດຍ ຢູ່ດີມີແຮງແມ່ເຖົ້າເອີຍ. ຮ້ອນກໍຮ້ອນອັນນີ້. ເອົາ ອາບນ້ຳແລ້ວແຫຼະ. ເຈົ້າຫາກໍອອກມາແຕ່ປ່າບໍ່ນີ້? ເອີ ອອກໄປຕັດ ໄປຕັດໄມ້ມາເຮັດຫຍັງ? ໄມ້ມາເຮັດຄາງ. ໄມ້ຕູບນີ້ບໍ່? ມາເຮັດຄາງນີ້ອີກ ຄາງນີ້ຢ້ານມັນຫັກ. ອໍ ບໍ່ທັນເຮັດແລ້ວ. ເມື່ອຍກໍພັກຜ່ອນນຳ ນອນເວັນນຳແມ່ເຖົ້າ. ກິນນ້ຳເຮລາບອຍໃສ່ແລ້ວນອນເວັນ. ແລ້ວໄປສັ່ງໄມ້ກ່ອນ ສັ່ງໄມ້ເຂົາເອົາໄມ້ນ້ອຍມາເຮີນີ້ ເອົາມາເທີ. ມາຮອດນີ້ ບ່າວຈະໝ່ຳຂໍຂອບບຸນຂອບຄຸນເນາະ ປ້າວັນທີ່ຄອຍຊ່ອຍເຫຼືອຄອບຄົວແມ່ເຖົ້າຄຳ ແລະ ບ່າວຕະຫຼອດມາ. ຂໍໃຫ້ປ້າເພິ່ນຢູ່ດີມີແຮງ ສຸຂະພາບຮ່າງກາຍເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາເນາະ. ຂໍໃຫ້ປ້າເພິ່ນເປັນຮົ່ມໂພໃສ່ລູກໃຫ້ຫຼານຕໍ່ໄປ ໝັ້ນຍືນ ໝັ້ນຍືນເດີປ້າເດີ. ອັນນີ້ ໃຫ້ມັນລົງຈັກໜ້ອຍຈຶ່ງປິດຝາມັນ ນ້ຳມັນເຕັມ ມັນຍັງປິດຝາບໍ່ໄດ້. ປິດເອົາເດີແມ່ເຖົ້າເດີ ໃຫ້ຕຸນປິດເອົາ. ເອີ ແມ່ເຖົ້າຊິປິດເອົາ. ນອນພັກຜ່ອນເຈົ້າກໍໄດ້. ດີມຸກດີໃຈນະ ແມ່ເຖົ້າໄດ້ນ້ຳໃຊ້ລະ. ເພິ່ນກໍເຮັດກະຕ໊ອບນ້ອຍເພິ່ນ ວ່າຈະໝ່ຳກໍຂຸດຂຸມເນາະ ຂຸດຂຸມປະໄວ້ເພື່ອຊິໄປຕັດເສົາຮົ້ວມາຝັງ ແລ້ວກໍມື້ອື່ນເຮົາຈຶ່ງຊິໄດ້ມັດອ້ອມຮົ້ວມື້ອື່ນ. ມື້ນີ້ກໍຊິຖ້າແມ່ນ້ອງໂຕໂນ່ມາ ກໍຊິໄປຕັດເສົາ.